ນີ້ ມື້ນີ້ມາຫຼິ້ນສວນພີ່ນ້ອງ ມາຫຼິ້ນກັບຄົນຫຼໍ່ເພິ່ນ. ໂອ້ຍ ບັນຍາກາດແຄມຂອງ ບໍ່ຫຼໍ່ຫວາ? ບໍ່ຫຼໍ່ກະ ບໍ່ຫຼໍ່ກະ ບໍ່ຫຼໍ່ຊັ້ນ ເຮົາຫຼໍ່ຊັ້ນ. ນີ້ ຫຼໍ່ຜູ້ດຽວຕົວະ. ນີ້ບັນຍາກາດແຄມຂອງພີ່ນ້ອງ ທາງນັ້ນແມ່ນຝັ່ງຂວາ ຝັ່ງໄທ ຝັ່ງໄທ ຝັ່ງໄທ. ໂອ້ ພີ່ນ້ອງຝັ່ງໄທ. ແອັກທ່າ ແອັກທ່າຫຼໍ່. ນີ້ ທີ່ນີ້ທາງຕາຝັ່ງອັນນະ ຕາຝັ່ງສວນ ທ່າສວນ. ເອົ້າ ຢືນນິ່ງເລີຍ. ນີ້ຄືຜົນລະປູກ ກຳລັງເລີ່ມເກີດເດ້. ມີໝາກຖົ່ວດິນ ແລະ ໝາກກະໂພດ. ນີ້ນາ ຕູນເຮົານີ້ນາເວີຍ ຕູນ ມາຢາມກັບຕູນນຳ. ເຮົານີ້ ນີ້ ໂພດຖານ ລັກກິນ ລັກຂວດກິນໝາກກະໂພດຂ້ອຍນີ້ ມັນກິນຮາກໄມ້. ເສັດສາເພິ່ນ ສອງໂຕ. ມື້ນີ້ມາຢາມກັບຕູນນຳ ໝານ. ບໍ່ຕ້ອງເວົ້າດອກຫຼ້າ ໄປຢາດເວສາຄຳອະທິບາຍ. ມັນໂຍດເບິດ ປູກປາໂຍດເບິດ ນ້ຳຝົນຕົກ ເປັນຮ່ອງເບິດເລີຍ ປູກໂຍດລົງເບິດເລີຍ. ແຕ່ເສຍດາຍຜົນລະປູກ. ຊາວເຂົາ ຊາວເຂົາ. ທາງນັ້ນຜັກບົວ ກະໂພດມັນກຳລັງເລີ່ມເກີດ. ໂອ້ຍ ນີ້ ຊິໄດ້ກິນແລ້ວເດືອນ 3 ນີ້. ຖ້າຝົນຕົກນີ້ ຖ້າຝົນຕົກນີ້ແມ່ນໂຍດເບິດ. ຍາມນັ້ນຂຽດຫຼາຍເດ້ ເນາະ ຫາຍັງຂຽດຍາມ ຂຽດກິນໜ້ອຍມື້ເວີຍ. ຍັງປະມານອີກ 2 ເດືອນປາຍກໍໄດ້ກູ້ແລ້ວ ເດືອນປາຍ 2 ເດືອນນີ້ແຫຼະ. ມັນເປັນຫົວແລ້ວບໍ່ຊ້ຳນີ້? ໂອ້ຍ ກຳລັງປູກມື້ຊືນວານນີ້ ເປັນຫົວແລ້ວຈັ່ງໃດ ເປັນເດືອນປາຍ 2 ເດືອນ. ເບິ່ງ ມີຂວດເບິ່ງເດີ. ນີ້ໄປເຮັດ ມັນຊິມີອີ່ຫຍັງນີ້ ມີແຕ່ຮາກມັນ ມັນເກີດປູກບາງຢ່າງນີ້. ນີ້ແຫຼະຄືໝາກຖົ່ວດິນ. ແມ່ນບັດອັນ